ປີດຂາຍກິດຈະການຣີສອດເດີ ຜູ້ໃດສົນໃຈຊື້ໄດ້ເດີເນາະ. ວິວຕັ້ງຢູ່ຕີນພູເຂົາຄວາຍງາມໆ ຈັ່ງຊີ້ເລີຍ. ມີຣີສອດຫ້າຫຼັງເດີ ພ້ອມກິດຈະການທຸກຢ່າງເດີເນາະ ແລະ ຕັ້ງຢູ່ວິວພູເຂົາຄວາຍເດີ ມີໜອງປາ ມີຟາມອະງຸ່ນ ມີຫຼາຍຢ່າງເປັນກິດຈະການເນາະ. ພື້ນທີ່ທັງໝົດເດີ ມີຢູ່ 1 ເຮັກຕາເດີ. ສຳລັບຜູ້ນາຍທຶນ ຫຼື ຜູ້ຢາກສານຕໍ່ກິດຈະການເນາະ ສຳລັບຣີສອດເດີ ເຮັດແລ້ວ 80% ແລ້ວເດີເນາະ. ຜູ້ໃດສົນໃຈເດີ ມາເບິ່ງໄດ້ ດຽວພາໄປເບິ່ງເດີ. ໄດ້ວິວຈັ່ງຊີ້ເລີຍ ວິວບັນຍາກາດ ວິວພູເຂົາຄວາຍເດີເນາະ. ຍາມເຊົ້າມີສຽງນົກຮ້ອງ ຍາມແລງມີສຽງຝົນຕົກມາແຕ່ພູເຂົາຄວາຍ. ຜູ້ໃດມັກກິດຈະການ ມັກຣີສອດ ມັກວິວ ຊື້ໄວ້ເປັນຂອງຂວັນໃຫ້ກັບຕົວເອງ ຊື້ໄວ້ເພື່ອສານຕໍ່ທຸລະກິດເດີ. ຣີສອດແຫ່ງນີ້ເດີ ຈະເປັນຂອງຂວັນໃຫ້ກັບທ່ານເດີ ນຳມາເລີຍ. ຣີສອດແຫ່ງນີ້ຕົບແຕ່ງຕົ້ນໄມ້ທຸກຢ່າງ ບໍ່ຕ້ອງປູກເພີ່ມເດີ ຫຼື ສາມາດປູກເພີ່ມໄດ້ ເພາະວ່າສ່ວນໃຫຍ່ພໍ່ຄ້າປູກໄມ້ງາມໆ ຈັ່ງຊີ້ໃຫ້ເລີຍ. ແລະ ຂຶ້ນມາເບິ່ງເທິງເດີ ສຸດງາມເລີຍ. ມາເບິ່ງເທິງເນາະ ງາມແຮງ ຣີສອດແຫ່ງນີ້ເດີ. ຂຶ້ນມາລະ ບັນຍາກາດທຸກຢ່າງຕົບແຕ່ງລຽບຮ້ອຍເນາະ ສຸດງາມເນາະ ເປັນວິວຈັ່ງຊີ້ເລີຍ. ເວລາມາຊົມວິວຊົມຫຍັງ ພີ່ນ້ອງ ຕື່ນເຊົ້າມາ ໂອ້ ຈິບກາເຟ ສຸດຍອດເລີຍ. ຂ້າງໃນເດີ ຣີສອດແຕ່ງຝາເປັນສາຍລັອກ ເພດານທຸກຢ່າງລຽບຮ້ອຍໝົດແລ້ວເນາະ. ເປັນລັອກເປັນຫຍັງລຽບຮ້ອຍເບິດທຸກຢ່າງເລີຍເນາະ. ຜູ້ໃດທີ່ຢາກຄອບຄອງ ຢາກເປັນເຈົ້າຂອງຣີສອດງາມໆ ແບບນີ້ເດີ ເປັນໂອກາດທອງເນາະ. ສະເພາະສະໂຄກຍັງບໍ່ທັນໄດ້ໃສ່ເລີຍ ອັນນີ້ຄືຕົບແຕ່ງໃກ້ຊິແລ້ວ ຍັງບໍ່ໄດ້ໃສ່ແຕ່ປະຕູເດີ. ມີທັງໝົດຢູ່ຫ້າຫຼັງ ອັນນີ້ຄືຫຼັງທີໜຶ່ງ ສອງ ສາມ ສີ່ ຫ້າ ຍາວໄປພຸ້ນເລີຍເນາະ. ບັນຍາກາດກໍຈະໄດ້ວິວເປັນຈັ່ງຊີ້ເລີຍເນາະ ວິວພູເຂົາຄວາຍເນາະ. ແນມເຫັນເມກໝອກຝົນຕົກຍາມເຊົ້າຍາມແລງ ທຸກສ່ວນຖືວ່າຄົບສຸດເລີຍເນາະ. ຣີສອດຕັ້ງຢູ່ກາງໃຈວິວ ວິວພູເຂົາຄວາຍ ແລະ ໃກ້ກັບແຫຼ່ງທ່ອງທ່ຽວນ້ຳປ່ຽນຢາລະປາເດີ. ມີກິດຈະການທີ່ເປັນຟາມອະງຸ່ນເດີ ເປັນຟາມອະງຸ່ນເນາະ ມີທັງໝົດເປັນຟາມບັກໃຫຍ່ໆ ເລີຍ ແລ້ວໃກ້ຊິເປັນໝາກເລີຍ ມີບາງສ່ວນເປັນໝາກເລີຍເດີເນາະ. ປູກງາມໆ ຈັ່ງຊີ້ເລີຍ ດູແລຕໍ່ໄປພຽງໜ້ອຍດຽວເດີ ກໍຈະໃຫ້ຜົນເພື່ອຕໍ່ຍອດ ແລະ ສາມາດສານຕໍ່ເປັນທຸລະກິດໄດ້ເລີຍ. ສຳລັບກິດຈະການສວນອະງຸ່ນເດີ ກຳລັງເປັນທີ່ຕ້ອງການຂອງຕະຫຼາດເດີ. ຜູ້ໃດສົນໃຈເດີ ນີ້ຄືໂອກາດທອງແລ້ວ. ມີຫຍັງຕໍ່ໄປ ນຳມາເບິ່ງ. ຜູ້ໃດມັກຄວາມສຸກແບບນີ້ ມັກທຸລະກິດແນວນີ້ ມັກສານຕໍ່ຈັ່ງຊີ້ ໂອ້ຍ ສຸດຍອດຄວາມສຸກຍາມເຊົ້າຍາມແລງເດີ. ດູແລສານຕໍ່ເປັນເງິນເປັນຄຳເດີ ຫາເງິນຫາຄຳໄດ້ເລີຍ. ອັນນີ້ຄືປາດຸກນະ ເຕັມເລີຍເນາະ ປະມານ 3-4 ໝື່ນໂຕຢູ່ນີ້ນະ. ເບິ່ງເດີ ກິດຈະການຈັ່ງຊີ້ເລີຍເນາະ. ຜູ້ໃດຢາກສານຕໍ່ທຸລະກິດ ຫຼື ສານຕໍ່ທຸລະກິດແບບແນວສະໄຕລີສອດ ມີທຸກຢ່າງຄົບສຸດເລີຍ ບໍ່ຕ້ອງເລີ່ມໃໝ່. ທາງຫຼັງຣີສອດເດີ ມີສາຍຫ້ວຍງາມໆ ຈັ່ງຊີ້ ເປັນທຳມະຊາດເລີຍເດີເນາະ. ມີບັນຍາກາດ ມີຫີນຈັ່ງຊີ້ເລີຍ ເປັນສາຍຫ້ວຍທຳມະຊາດຈຳລອງເນາະ ທີ່ງາມສຸດງາມເລີຍ ສຳລັບຄວາມສຸກຄອບຄົວເດີ.